ມາ ມາ ທຳອະໄລເນ່ຍ? ສະບາຍດີ ສະບາຍດີ. ບ່າວຕຽງທອງມາແລ້ວພີ່ນ້ອງ. ບໍ່ຮູ້ເລີຍ ເຈົ້າບ່າວ ສະບາຍດີເດີ. ໂອ້ ຫຼໍ່ຂະໜາດເນາະ. ສະບາຍດີແມ່. ຍິ້ມເປັນໆຢູ່ເນາະ. ບາດນີ້ເຫັນບໍ່? ເຫັນກະຫຼໍ່ສູ້ເຈົ້າບໍ່ໄດ້ແລ້ວ. ຍອດຕູ້ຫຼາຍ ຄືຫຼາຍຕູ້ແທ້ບາດນີ້. ແຂກນີ້ໃສ່ຢາໄວ້ ລູກຊາຍຂ້ອຍ. ລູກໃພ້ກໍງາມ ລູກຊາຍງາມ. ລູກຊາຍແທ້. ຄືບໍ່ມີຊິບມີແຊັກແທ້ວະ. ໂອ້ຍ ອັນນັ້ນລູກບໍ່ສະບາຍ. ໂດຍ ສະບາຍດີບ່າວຕຽງ. ຄືມາຢູ່ພີ້ ອັນນີ້ ໂອ້ ຄິດວ່າຊິອອກໄປທົ່ງນາພຸ້ນໄດ໋ ມື້ກີ້ນີ້. ອັນນີ້ກໍເຮືອນບໍ່? ເຮືອນພີ່ ເຮືອນເອື້ອຍ. ເຮືອນເຈົ້າບໍ່? ອໍ ມາແຕ່ງຢູ່ເຮືອນເອື້ອຍ. ແຕ່ງຢູ່ເຮືອນເອື້ອຍ. ກໍວ່າຢູ່ ຢ້ານບໍ່ແມ່ນມື້ກີ້ນີ້. ໂດຍ ໂດຍ ປ້າບ່າວຕຽງ ເຊີນນັ່ງຮັບປະທານອາຫານເລີຍ. ວົງບັກໃຫຍ່ເນາະ. ແມ່ນ. ມາເດີພີ່ນ້ອງເດີ ຖ່າຍຮູບນຳໄດ້ເດີນີ້ເດີ. ແຂກຍັງທັນໄດ້ມາເນາະ. ຍັງ ຈັກໜ້ອຍກຳລັງທະຍອຍມາ. ໂດຍ ໂດຍ ໂດຍ. ເຊີນນັ່ງເລີຍເດີບ່າວຕຽງ. ໂດຍ ໂດຍ. ແຕ່ຝາກສົ່ງໄປ ຂຽນຈົດໝາຍສົ່ງໄປເຖິງເຈົ້າ ຂໍເປັນຊີວິດອ້າຍຂອງຝາກກັບນ້ອງ ຝາກໄວ້ເພງ ໂອດສົງສານປານີ ແລະໃຈ ອ້າຍນີ້ຈາກບ້ານນາ ມາ ຊ່ອຍນ້ອງເພິ່ນເລີຍບໍ່? ແມ່ນ ມາຊ່ອຍນ້ອງເບິດເລີຍ. ດີໃຈນຳເດີ. ໂດຍ ຂອບໃຈບ່າວຕຽງຫຼາຍໆເດີ. ໂດຍ ຂອບໃຈຫຼາຍ. ກໍໄດ້ປະກອບສ່ວນບັນຍາກາດໃນວົງສາມັກຄີ ໃຫ້ທັງລູກທັງຫຼານກໍຜ່ານພົ້ນກັນໄປເປັນທີ່ຮຽບຮ້ອຍນະ. ເອົາ ບັນດາທ່ານແຂກຜູ້ມີກຽດເຮົາໃນໂຕະໃນຕັ່ງກໍຍົກຈອກໄດ້ເດີ. ເອົາ ຍົກຈອກ ຍົກຈອກ ພີ່ນ້ອງເອີຍ ແກ້ໜາວເນາະ. ນັ່ງຢູ່ຊື່ໆກໍຊິໜາວໄດ໋ວ່າຊັ້ນ. ເອົາ ຍົກເຂົ້າໄປ ອັນຍົກຫຼາຍໆເດີ ໂຕະອັນຄັນຕີນີ້ເດີ. ເສື້ອເຂົາຂາດ ຍົກຊິຫຼາຍໆແດ່. ຍົກເຂົ້າໄປໃຫ້ມັນໄດ້ທີ່ ແລ້ວກໍມາຟ້ອນບັນຍາກາດລຳວົງສາມັກຄີບາດນີ້ເນາະ. ເອົາ ພິເສດ ພິເສດກໍຊິແມ່ນທັງພີ່ທັງນ້ອງເຮົາ ທ່ານສົມສະໜຸກ ນາຊາຍ ສົມພັນວິໄລເນາະ ແລ້ວກໍພິເສດ ພິເສດແຂກທີ່ເດີນທາງມາຈາກກອງພັນ 564. ເອົາ ຄັກຢູ່ດອກມື້ນີ້ພີ່ນ້ອງເອີຍ. ເຈົ້າ ຍັງແມ່ບ້ານບໍ່ນີ້? ໂອ້ ຍັງແມ່ບ້ານມານຳອີກ. ເອົາ ເຊີນໄປເຮັດໃຫ້ເຊີນສັນ ຊັດເຈນ ເຈົ້າ ຈັ່ງຊັ້ນລະວະ. ເອົາໄປເຮັດໃຫ້ເຊີນນຳໜ້າປະທານ ທ່ານສົມບັດ ອ້ວນພິນາໄລ ອອກຈັບຈອງເອົາຂວັນໃຈຄູ່ຟ້ອນຂອງທ່ານປະກອບ.